ສະບາຍດີແມ່ ຫວັດດີ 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 ຫວັດດີ. ໂອ້ ຜົມຕິດຕາມແມ່ມາ ແມ່ຫາຍດີໄປທ້ອງ. ໂອ້ ສະບາຍດີ ຄັບ ນ້ອງ ໄປທຳງານມາບໍ່ນ້ອງ? ໂອ້ຍ ມືໂພງບໍ່ ໄປທຳງານໄປທຸບຂີ້ຫີນຕິ? ໂອ້ຍ ແມ່ກຸຍ ຫົວກໍມາໄດ້ຮອດດຽວນີ້ບໍ່? ໂອ້ຍ ອ້າຍເບິ່ງຕັ້ງແຕ່ຮຽນນ້ອຍໆຢູ່ພຸ້ນລະ ອ້າຍເບິ່ງ ອ້າຍແນມນຳ ເບິ່ງຢູ່ໃນໜ້າຈໍ ເບິ່ງນ້ອງນີ້ມາຈົນເທົ່າຄູ່ມື້ນີ້ ອ້າຍນຳ ອ້າຍຄົນໄທ. ນ້ອງເຄີຍເຫັນພະບໍ່? ຄຳວ່າພະຮົ່ມເຫຼືອງຢູ່ວັດເຫັນບໍ່? ເຄີຍ. ເອີ ນັ້ນລະ ອ້າຍເປັນພະຢູ່ເຫຼືອງ ພໍດີສິກມື້ວານນີ້ ອ້າຍກໍມີຂອງເລັກໆນ້ອຍໆມາໃຫ້ທາງປະຕູເຈັດປີເຮົາແດ່ ອ້າຍຄິດຮອດຄິດເຖິງ ແຕ່ວ່າເງິນອ້າຍບໍ່ໄດ້ມາຫຼາຍ ອ້າຍຊິກັບໄປທຳງານອຸດອນຊະກ່ອນ. ຄິດວ່າຢາກຫາແນວມາໃຫ້ນ້ອງໄວ້ນີ້ ໄວ້ໃຊ້ໄວ້ສອຍ ໄວ້ດູແລຕໍ່ໄປ. ມາຊື້ລອດເຕີຣີນີ້ມັນເລີຍບໍ່ຍັງ ແທນທີ່ວ່າຊິເກັບໄວ້ ໄຫ້ເນາະ ມາຮອດນ້ອງ ນ້ອງມາແລ້ວໄຫ້ເນາະ. ໄຫ້ ຜົມໄຫ້ຈາກໃຈຈິງເລີຍ. ຄັບ ຄັບ ມັນຄືລູກສາວຜົມ. ຄັບ ເນຍ ແຕ່ວ່າລູກສາວຜົມນີ້ 22 23 ປີແລ້ວອາຍຸມັນ. ຄັບ ມັນຊິເອົາຜົວຢູ່ໄວ້ນີ້ລະ. ຄັບ ມັນເກີດກ່ອນເພິ່ນນີ້ຢູ່. ສະບາຍດີ ອາຍາເຮົານີ້ ຄົນນີ້ບໍ່? ສະບາຍດີແມ່ ຫວັດດີ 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 ຫວັດດີ. ໂອ້ ຜົມຕິດຕາມແມ່ມາ ແມ່ຫາຍດີໄປທ້ອງ. ໂອ້ ຄັບ ໄປທຳງານມາບໍ່ນ້ອງ? ໂອ້ຍ ມືໂພງບໍ່ ໄປທຳງານໄປທຸບຂີ້ຫີນຕິ? ສຽງລາວກໍຈົນສັ່ນເດ້ພີ່ນ້ອງ ລາວດີໃຈເນາະ ລາວໄດ້ໄປເຫັນຕົວຈິງ. ອ້າຍເບິ່ງແຕ່ຮຽນນ້ອຍໆຢູ່ພຸ້ນລະ ອ້າຍເບິ່ງ ອ້າຍແນມນຳ ເບິ່ງຢູ່ໃນໜ້າຈໍ ເບິ່ງນ້ອງນີ້ມາຈົນເທົ່າຄູ່ມື້ນີ້ ອ້າຍນຳ ອ້າຍຄົນໄທ. ນ້ອງເຄີຍເຫັນພະບໍ່? ຄຳວ່າພະຮົ່ມເຫຼືອງຢູ່ວັດເຫັນບໍ່? ເຄີຍ. ເອີ ນັ້ນລະ ອ້າຍເປັນພະຢູ່ເຫຼືອງ ພໍດີສິກມື້ວານນີ້ ອ້າຍກໍມີຂອງເລັກໆນ້ອຍໆມາໃຫ້ທາງປະຕູເຈັດປີເຮົາແດ່ ອ້າຍຄິດຮອດຄິດເຖິງ ແຕ່ວ່າເງິນອ້າຍບໍ່ໄດ້ມາຫຼາຍ ອ້າຍຊິກັບໄປທຳງານອຸດອນຊະກ່ອນ. ຄິດວ່າ ລາວກໍອັນແທນຄຳລາວເປັນອ້າຍເດ້ພີ່ນ້ອງເອີຍ ໄວ້ໃຊ້ໄວ້ສອຍໄວ້ດູແລຕໍ່ໄປ. ມາຊື້ລອດເຕີຣີນີ້ມັນເລີຍບໍ່ຍັງ. ລາວກໍໄຫ້ເນາະ. ເກັບໄວ້ ມາຮອດນ້ອງ ນ້ອງມາແລ້ວໄຫ້ເນາະ. ໄຫ້ ຜົມໄຫ້ຈາກໃຈຈິງເລີຍ. ຄັບ ມັນຄືລູກສາວຜົມ. ເນຍ ແຕ່ວ່າລູກສາວຜົມນີ້ 22 23 ປີແລ້ວອາຍຸມັນ. ຄັບ ມັນຊິເອົາຜົວຢູ່ໄວ້ນີ້ລະ. ຄັບ ມັນເກີດກ່ອນເພິ່ນນີ້ຢູ່. ເອົາຂຶ້ນຕຽງພຸ້ນແຫຼະ. ແລ້ວກໍຕື່ນຕັນໃຈດີໃຈທີ່ໄດ້ມາພົບມາພໍ້ຫັ້ນແຫຼະ ພີ່ນ້ອງເອີຍ ລາວກໍໄດ້ເນາະ. ສະບາຍດີເນາະ ສະບາຍດີ ແລະ ສະຫວັດດີ ຄັບ ທາງຝັ່ງລາວ ຄືທາງໄທຕິດຕາມ ແລ້ວມາເຫັນ ຜົມກໍ ຜົມມາຮອດມາເຖິງບ່າວຢູ່ພີ້ແລ້ວ. ຄັບ ກຳລັງອັນຕິດຕາມພໍ່ໃຫຍ່ ພີ່ນ້ອງເອີຍ ຕິດຕາມພໍ່ໃຫຍ່ຈາກຝັ່ງໄທຢູ່ເນາະ. ແຕ່ວ່າຈັ່ງໃດບ່າວເພິ່ນອ່ານເບິ່ງແລ້ວ ເພິ່ນກໍຊິພາກັບສົ່ງກັບ. ຄັບ ຢາກຢູ່ຫຼາຍໆ. ຄັບ ມັນເປັນບ້ານພີ່ເມືອງນ້ອງຜົມ ຜົມໂສໝົດຊີວິດມາກໍຄັກແລ້ວຄັບ. ຄັບ ຜົມຢາກມາສ້າງມາແປງມາຢູ່ນຳ ຢາກມາເປັນລູກຫຼຽງລູກໂອຫາໃຫ້ນ້ອງໃຫ້ນຸ່ງໃຫ້ພໍ່ໃຫ້ແມ່ເຮົາໄດ້ຢູ່ໄດ້ກິນ. ແຕ່ຕອນນີ້ກໍໄດ້ພູດຄຸຍ ໄດ້ໂອ້ລົມ ແລ້ວກໍໄດ້ທຳຄວາມເຂົ້າໃຈກັບອ້າຍເພິ່ນ. ຄັບ ທາງອ້າຍຄຳສິງເຮົາ ແລະ ອ້າຍຄຳສິງກໍເຂົ້າໃຈທາງບຸນແລ້ວ. ຄັບ ມີແຕ່ຕອນນີ້ທາງບຸນເອງກໍຊິພາທາງອ້າຍຄຳສິງໄປບ້ານໜອງທາໜອງມາຍ ເພື່ອໄປມອບນົມເນີຍ ຄັບ ຂະໜົມ ຄັບ ນີ້ແຫຼະ. ຄັບ ຄັບ ຫຼືວ່າໃນສະໄໝນີ້ ຄັບ ເຮົາໄປດ່ານນີ້ໄດ້ ສ້າງແປງ ນີ້ເບິ່ງແຕ່ໜ້າລູກສາວຜົມມັນຈະໄປ ອັນນີ້ກໍລູກສາວ. ໂອ້ ນ້ອງຫຼ້າເນາະ ນ້ຳໄປທາງໜ້າ ບັກຫຼ້າ ຫຼ້າເຂົ້າຫ້ອງນ້ຳເດີຫຼ້າເດີ ຍາມຄ່ຳຍາມຄືນຢ່າຊິໄປໂຄກໄປປ່າ. ໂອ້ຍ ຢາກອາຍ ຫູຍ່ຽວກ່ຽວຄໍ ເພິ່ນແຕ່ງໃຫ້ແລ້ວ ເຂົ້າຫ້ອງນ້ຳ ໄປນັ່ງເອີຢູ່ໃນຫັ້ນໝົດມື້ນີ້ ອາບກະແຈ້ແມ່ມັນເລີຍຄັກໆ ຖູສະບູເນາະ ເນາະ. ມັນລ້າງອອກຢູ່ບໍ່ເນາະ? ອອກຢູ່ ຢູ່ຄໍ. ໂອ້ ອັນຕໍ່ໄດ້ກໍເຫັນ ຕໍ່ຫ້າໂຕ ອ້າຍກໍເບິ່ງໝົດ ອ້າຍນັ່ງເບິ່ງຢູ່ ຢູ່ໃນເຮືອນ ແມ່ລາວໄປນັ່ງເຝົ້າຕໍ່ສັດ ອ້າຍກໍນັ່ງສ່ອງເບິ່ງຢູ່ໃນຫັ້ນ. ໂອ້ຍ ອີຫຼ້າກູແມ່ນ ໃຄຕົວມັນບໍ່ແລ່ນຕຳໜໍ່ໄຜ່ຕາຕົ້ນໄມ້ ລຽດຕົກຢາງອອກ ແລ່ນໜີຕໍ່ກັດຕໍ່ຕອດ. ອັນອ້າຍເບິ່ງເລກຢູ່ ບໍ່ໃຊ່ ອ້າຍກໍໄປຊື້ຖືກເງິນຫຼາຍຢູ່ ແຕ່ຊ່ວງຢູ່ ແຕ່ປີເພິ່ນເຮັດໃຫ້ໃໝ່ໆພຸ້ນ ໄປຊື້ຖືກເລກລາວນຳເພິ່ນຫຼາຍໆ ຈົນໄດ້ເປັນແບບໝື່ນພຸ້ນເອງ. ທາງອັນພໍ່ນ້ອງມາຍນ້ອງທາຍລາວກໍກອດເອິກຢູ່ເນາະ. ທາງພໍ່ນ້ອງມາຍນ້ອງທາຍເພິ່ນກໍຊິຍັງນ້ອຍກວ່າລາວຫຼາຍນີ້. ປະມານ 40 ກວ່າປີ ພໍ່ນ້ອງມາຍນ້ອງທາຍເນາະ. ແຕ່ວ່າພໍ່ຕູ້ເພິ່ນນີ້ກໍປະມານ ໂອ້ຍເນາະ 66 ປີວ່າຊັ້ນເນາະ. ເຫັນທາງບ່າວບຸນເພິ່ນເອົາຂຶ້ນ 66 ປີ ແລ້ວກະຜູ້ສາວນີ້ 15 ພີ່ນ້ອງເອີຍ 15 16 ເນາະ. ໂອ້ຍ ປັດຈຸບັນນີ້ກໍຖືວ່າໜ້າຊິກັບມາຮອດພີ້ແລ້ວມັ້ງ ຕອນນີ້ພີ່ນ້ອງເອີຍເນາະ. ເຫັນທາງບ່າວບຸນເພິ່ນຊິສົ່ງຂ້າມມາພີ້ຕັ້ງແຕ່ເຊົ້າພຸ້ນແຫຼະວ່າຊັ້ນພີ່ນ້ອງເນາະ. ເອົ້າ ຈັ່ງໃດກະກ່ອນອື່ນເດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າເນາະ. ມື້ນີ້ກະມາເກາະຕິດຊີວິດພໍ່ຕູ້ຄຳສິງພີ່ນ້ອງເອີຍເນາະ 66 ປີເນາະ. ຖືວ່າຕອນນີ້ກະພໍ່ຕູ້ເພິ່ນກະຖືວ່າໄດ້ສົມຄວາມມຸ່ງມາດປາດຖະໜາອີກຢ່າງໜຶ່ງເນາະ ເພາະວ່າລາວກະໄດ້ໄປພົບໄປພໍ້ຕົວຈິງເນາະ ໄປສຳຜັດແບບໂຕເປັນໆວ່າຊັ້ນຊະພີ່ນ້ອງເອີຍ. ອາດຈະບໍ່ໄດ້ແນບກອດສົມໃຈ ແຕ່ວ່າກະໄດ້ເຫັນໃກ້ໆເນາະ. ສຳລັບນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ ໄປຮອດເຮືອນຮອດຊານວ່າຊັ້ນ ທາງບ່າວບຸນເພິ່ນພາໄປເນາະ. ລາວກໍຮັບປາກຫັ້ນແຫຼະວ່າຊິບໍ່ເຮັດຫຍັງວ່າຊັ້ນເນາະ ລາວຈັ່ງ ເຂົາບ່າວບຸນເພິ່ນຈັ່ງພາໄປຫັ້ນນະ. ລາວກໍໄປ ລາວກໍບໍ່ມີຫຍັງດອກພີ່ນ້ອງ ເອົາໄປຕ້ອນ ມີຂະໜົມເນາະ ມີຂະໜົມ ແລ້ວກະມີຂອງຢູ່ຂອງກິນນັ້ນແຫຼະ ເປັນມາມ່າເນາະ ເພິ່ນສອງລັງວ່າຊັ້ນພີ່ນ້ອງເອີຍ ເອົາມາຝາກໃຫ້ນ້ອງມາຍນ້ອງທາຍເພິ່ນ ແລ້ວກະທາງບ່າວບຸນເພິ່ນກະພາກັບມາຫ້ອງເນາະ. ຊຶ່ງກະເງິນຄຳເພິ່ນກະເບິດແລ້ວແຫຼະພີ່ນ້ອງເອີຍເນາະ. ເຫັນທາງບ່າວບຸນເພິ່ນເອົາເງິນໃຫ້ 200,000 ເນາະ ເຫັນບ່າວບຸນເພິ່ນບອກວ່າຊິສົ່ງມາໃຫ້ທາງບ່າວຈັນຮັບທາງນີ້ຢູ່ ແຕ່ວ່າກະຄືຊິບໍ່ໄດ້ນັ້ນດອກພີ່ນ້ອງເອີຍເນາະ ເພິ່ນໜ້າຊິນັ່ງລົດແລ້ວລົງຂ້າມໄປຂົວເລີຍເນາະ ຂ້າມໄປໜ້າດ່ານເລີຍ. ກະຄືຊິບໍ່ໄດ້ອອກພໍ້ກັນດອກວ່າຊັ້ນຊະ ເພາະວ່າທາງບ້ານບ່າວຈັນກະຍາກແດ່ເນາະ. ດຽວຊິປະສານຕື່ມເບິ່ງອີກເນາະ ຖ້າວ່າພໍ່ໃຫຍ່ເພິ່ນມາຮອດຊ່ວງອັນທີ່ອອກໄປຮັບລູກຮັບເຕົ້າ ກະຄຳວ່າພົບພໍ້ລາວກະຊິໄດ້ພາໄປສົ່ງຢູ່ໜ້າດ່ານວ່າຊັ້ນຊະພີ່ນ້ອງເອີຍເນາະ. ກາລະສິນພີ່ນ້ອງເອີຍ ພໍ່ໃຫຍ່ເພິ່ນຢູ່ກາລະສິນເນາະ. ມີຈຸດມຸ່ງໝາຍກໍຄືສຶກອອກມາແລ້ວມາພີ້ເລີຍເນາະ ສຶກອອກຈາກວັດ ແລ້ວກະຂ້າມມາຝັ່ງລາວເນາະ ຂ້າມມາຝັ່ງລາວ ແລ້ວກະໄປຫາບ່າວບຸນຢູ່ເຊໂປນເດີພີ່ນ້ອງເອີຍເນາະ. ໂອ້ຍ ຍັງວ່າ 66 ປີແຫຼະ ເພິ່ນກະ ຄວາມໝາຍຂອງລາວກະຄືບໍ່ແມ່ນວ່າຈະມາເອົາເປັນຄູ່ເປັນຄອງດອກ ຕາມເບິ່ງນະພີ່ນ້ອງເອີຍເນາະ. ຢາກມາເບິ່ງ ຢາກມາສຳຜັດຕົວຈິງ ຢາກມາເບິ່ງໃກ້ໆເນາະ. ເພາະວ່າລາວກະຄິດວ່າບ້ານເມືອງເຮົາກະຄືຊິໄປງ່າຍມາງ່າຍຢູ່ຊັ້ນນະ ມັນຄືຊິບໍ່ມີອີ່ຫຍັງວ່າຊັ້ນ. ເງິນຄຳ ເພິ່ນກະອາດຈະເປັນຄົນໂບຮານແດ່ໜ້ອຍໜຶ່ງເນາະ ເງິນບໍ່ຫຼາຍ ແຕ່ວ່າກະຢາກມາຫັ້ນນະພີ່ນ້ອງເອີຍ. ກະເລີຍລືມໄປວ່າ ຄຸມື້ນີ້ມັນຕ້ອງໃຊ້ເງິນຫຼາຍເນາະ ບໍ່ວ່າຊິເປັນຫ້ອງນອນ ຢູ່ກິນ ແລ້ວກະຄ່າລົດຄ່າລາງເນາະພີ່ນ້ອງເນາະ. ຖ້າວ່າລຳພັນສອງພັນນີ້ ເກືອບມາບໍ່ຮອດເດ້ພີ່ນ້ອງເອີຍເນາະ. ຢ້ານເມືອບໍ່ຮອດເດ້. ອັນນີ້ກະແບບວ່າສຸ່ມສ່ຽງເນາະ ແບບວ່າເກິ່ງໆ ຄຳວ່າບໍລິຫານເງິນບໍ່ເປັນແດ່ນີ້ ກະອາດຊິຕົກລົດຕົກລາງກະເປັນນີ້ພີ່ນ້ອງເນາະ. ເພາະວ່າລາວກະຕິດເງິນຕິດໂຕລາວກະ 1,000 ບາດເນາະ ແລ້ວກະຄຳວ່າບ່າວບຸນບໍ່ສົ່ງຄ່າລົດຄ່າລາງ ບໍ່ເຊົ່າຄ່າໂຮງຄ່າຫ້ອງໃຫ້ນີ້ ອາດຈະກັບເມືອບໍ່ໄດ້ເນາະ ອາດຈະບໍ່ມີເງິນກັບເມືອ ນັ້ນແຫຼະພີ່ນ້ອງ. ເອົາ ຈັ່ງໃດກະໃຫ້ກຳລັງໃຈລາວເນາະພີ່ນ້ອງເນາະ ທາງພໍ່ຕູ້ຄຳສິງ. ໂທ້ ກະຖືວ່າລຸລ່ວງເນາະພີ່ນ້ອງເນາະ. ມາແລ້ວກະທັງນ້ຳຫູນ້ຳຕາ ແລ້ວກະໄດ້ຕື່ນຕັນ ເພາະວ່າໄດ້ມາເຫັນນ້ອງເພິ່ນໂຕເປັນໆ ວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ເອົາ ພີ່ນ້ອງເອີຍເນາະ ກະລຸ້ນກັນຈົນລາວຮອດເຮືອນຮອດຊານພຸ້ນແຫຼະ. ມີໂທລະສັບຢູ່ບໍ່ນໍ ພີ່ນ້ອງເອີຍເນາະ? ພໍໄດ້ຕິດຕໍ່ຫາລາວ ພໍໄດ້ຂ້າມຝັ່ງທົ່ງຝັ່ງໄທປອດໄພ ຈັ່ງວ່າກັນອີກເນາະ. ພວກນ້ອງເພິ່ນກໍຕົກໃຈເດ້ນີ້ ພີ່ນ້ອງເອີຍ ເນາະ. ເມື່ອນີ້ ເອົາ ໄດ້ພົບໄດ້ພໍ້ກັນຄັ້ງແລກ ຕົວຈິງກະ ມື້ນີ້ຄືຊິໄດ້ກັບບ້ານເນາະ ພີ່ນ້ອງເນາະ. ສຳລັບພໍ່ຕູ້ເພິ່ນ ກະຕິດຕາມເບິ່ງນຳກັນວ່າເປັນຈັ່ງໃດເດີ ພີ່ນ້ອງເອີຍ ສຳລັບພໍ່ຕູ້ເພິ່ນເນາະ. ເອົາ ກະຝາກພໍ່ແມ່ພີ່ນ້ອງສ່ຳນີ້ກ່ອນ ເລື່ອງພໍ່ຕູ້ຄຳສິງມື້ນີ້ ພີ່ນ້ອງເອີຍເນາະ. ຊິພາພີ່ພານ້ອງເຂົ້າໄປເບິ່ງອັນຫ້ອງນ້ຳກ່ອນ ພີ່ນ້ອງເອີຍເນາະ. ເຫັນຊ່າງເພິ່ນວ່າມື້ນີ້ອາດຈະໃຫ້ປິດຈັອບວ່າຊັ້ນເນາະ ສະເພາະໂຕຫ້ອງນ້ຳ ບ່າວຈັນ ພີ່ນ້ອງເອີຍ. ກະຄຸຍເລື່ອງພໍ່ຕູ້ເພິ່ນໜ້ອຍໜຶ່ງເນາະ ພີ່ນ້ອງເນາະ. ກະຂໍໂທດຂໍອະໄພທາງພໍ່ຕູ້ເພິ່ນຫຼາຍໆ ກະເປັນສິ່ງທີ່ດີແຫຼະ ພີ່ນ້ອງເອີຍເນາະ ມາຢ້ຽມມາຢາມ. ກະແຕ່ວ່າຖ້າມາໃນລັກສະນະຫາຊູ້ຫາສາວ ກະມັນກະຍາກໆແດ່ເດ້ ພີ່ນ້ອງເອີຍເນາະ ເພາະວ່າຄົນບໍ່ໄດ້ຄຸຍກັນມາກ່ອນເນາະ ຊິມາຈັບຈູດກັນໄປຊີ້ໂລດນີ້ ມັນກະເປັນໄປໄດ້ຍາກ. ຄົນເຮົານີ້ກ່ອນຊິຕົກລົງປົງໃຈຢູ່ນຳກັນໄດ້ ກໍຕ້ອງສຶກສາດູໃຈກັນເນາະ ລະດັບໜຶ່ງ ພີ່ນ້ອງເອີຍ. ອັນນີ້ພວກເຮົາກະບໍ່ໄດ້ເຄີຍເປັນພໍ່ສື່ໃຫ້ເນາະ. ມີແຕ່ວ່າເພິ່ນຢາກໄດ້ເບີເນາະ ຢາກໄດ້ເຟສ ຊິເຮົາສາມາດໃຫ້ເພິ່ນຄຸຍເອງໄດ້ຢູ່ ພີ່ນ້ອງເອີຍ. ແຕ່ວ່າໃຫ້ເຮົາພາໄປຫາຜູ້ແສກຜູ້ສາວ ເຮືອນຫຼັງນັ້ນຫຼັງນີ້ຊີ້ເນາະ ທີມງານຂອງເຮົາຈະບໍ່ຄ່ອຍໄດ້ເຮັດເນາະ. ເພາະວ່າມັນຄິດເບິ່ງແລ້ວມັນບໍ່ຖືກເດ້ ພີ່ນ້ອງເອີຍເນາະ ມັນບໍ່ຖືກຕ້ອງ ແລ້ວກະມັນອາດຈະມີຜົນເສຍຫາຍຕາມມາ. ໜຶ່ງນີ້ ອາດຈະຝ່າຍສາວຫຼອກຕົວະຕົ້ມບໍ່ເນາະ ຫຼືວ່າສອງ ຝ່າຍຊາຍຕົວະຕົ້ມບໍ່ ຊີ້ນະ ມັນມີຫຼາຍແງ່ໂຕນີ້ ພີ່ນ້ອງເອີຍເນາະ. ຖ້າຈິງຈັງຮັກກັນອີ່ຫຼີເນາະ ຄຸຍກັນໄດ້ ແລະ ບໍ່ມີຜູ້ນຳຂະບວນມາໄຫວ້ມາຂໍຊັ້ນ ເນາະ ພວກເຮົາເປັນໄປໄດ້ຢູ່ ເປັນໃຫ້ໄດ້ຢູ່ ພີ່ນ້ອງເອີຍເນາະ. ຄຸຍກັນໄດ້ແຫຼະຊີ້ເນາະ ຢາກໃຫ້ພວກເຮົາຊີ້ເນາະ ພາຂະບວນໄປໄຫວ້ໄປຂໍຊິໄດ້ຢູ່ ແຕ່ວ່າແບບນີ້ບໍ່ໄດ້ ພີ່ນ້ອງເອີຍເນາະ. ເອົາ ໂອເຄ ຈັ່ງໃດກະຂໍໃຫ້ພໍ່ຕູ້ເພິ່ນເດີນທາງປອດໄພເນາະ ຮອດກາລະສິນໄວໆເດີ ພໍ່ຕູ້ເດີເນາະ. ພໍ່ຕູ້ຄຳສິງ ພີ່ນ້ອງເອີຍ ອາຍຸ 66 ປີ ແຕ່ວ່າກະຍັງ ຮ່າງກາຍຍັງນ້ອຍຢູ່ວ່າຊັ້ນຊະ. ຮ່າງກາຍເຖົ້າແລ້ວ ແຕ່ວ່າໃຈຍັງນ້ອຍເນາະ. ຍັງຢາກມີຄູ່ມີຄອງ ຢາກສ້າງຢາກສາລາວກໍໄດ້ເນາະ. ຈັ່ງໃດກໍຕິດຕາມແລ້ວກັນ ພີ່ນ້ອງເອີຍເນາະ. ຝົນ ມື້ນີ້ມື້ແລງໜ້າຊິຮອດແລ້ວບ້ອງນີ້ເນາະ. ບ່າວບຸນເພິ່ນສົ່ງມາແລ້ວ ພີ່ນ້ອງເອີຍ. ແມ່ນມາແລ້ວບໍ່ຈັກເນາະ. ຮັລໂຫຼ ພໍ່ຄຳສິງເມືອໄດ້ປະມານ 2-3 ຊົ່ວໂມງແລ້ວເດີ ລັດເອົາເດີ ຢູ່ເຊໂນເດີ ຂີ່ລົດສີຂຽວ. ລາວມາ 2-3 ຊົ່ວໂມງ ດຽວຮອດແລ້ວມັ້ງປ່ານນີ້ເນາະ. ພໍ່ຕູ້ຄຳສິງວ່າຊັ້ນ ຂຶ້ນລົດ ອັນນ່າ ລົດເມສີຂຽວ ໜ້າຈະຮອດແລ້ວວ່າຊັ້ນ ພີ່ນ້ອງເອີຍ. ໂອເຄ ໂອເຄ ຂ້ອຍກໍຢູ່ໃນບ້ານພີ້ແຫຼະ. ລາວບໍ່ມີເບີ ບໍ່ມີໂທລະສັບບໍ່ເນາະ? ໂທຫາລາວນີ້ເດີ ເຜື່ອລາວຕົກລົດຕົກລາງແລ່ນໄປທາງອື່ນ ເອົາອີກແລ້ວ ໝຸ່ນຮົ້ວໝຸ່ນແຄເພິ່ນບໍ່ໄດ້ເດ້. ເວົ້າຫຍອກລາວ ພີ່ນ້ອງເອີຍ. ລາວວ່າລາວມີເງິນໄປຕໍ່ບໍ່ຈັກ ມີເງິນຮອດແຕ່ເຊໂນບໍ່ຈັກ. ເອົາ ຄືຊິຮອດຢູ່ດອກເນາະ ພີ່ນ້ອງເນາະ ເພາະວ່າຄ່າລົດຄ່າລາງ ຂ້າມ ອັນນີ້ບັດ ລາວອາດຈະມາບັດຂາວບໍ່ຈັກ ພີ່ນ້ອງເອີຍ. ບັດຂາວນີ້ກະປ້ຳຈະບໍ່ເບິດຫຼາຍເນາະ. ມີແຕ່ປ້ຳຂ້າມ ໜ້າຈະຮອດຢູ່. ຕິດຕາມເບິ່ງລາວແດ່ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ເອົາ ດຽວຊິຕາມໃຫ້ອີກ ກໍໜ້າຊິຮອດແລ້ວ ຖ້າວ່າເດີນທາງມາ 3 ຊົ່ວໂມງເນາະ. ເນາະ ໂອເຄ ພີ່ນ້ອງເອີຍ ຕອນນີ້ມາອັບເດດເບິ່ງທີມຊ່າງເພິ່ນກ່ອນເນາະ ໄປຮອດໃສແລ້ວພີ່ນ້ອງເອີຍເນາະ. ໂອ້ ເບິ່ງ ເບິ່ງ ເບິ່ງເນາະ ຫວ້າຍ ເພິ່ນຕັ້ງລະດັບນັ້ນບໍ່ຊ່າງ? ມັນຊິບໍ່ໄດ້ກົ້ມໜ້ອຍໜຶ່ງບໍ່? ມັນຊິບໍ່ໄດ້ກົ້ມ ມັນເຂົ້າ ມັນຊິກົ້ມໄດ້ບໍ່? ກົ້ມລ້າງມືຊື່ໆເນາະ ໄດ້ຢູ່ດອກ ພໍດີເນາະ. ເອົາ ໂອເຄ ອັນນີ້ໃຫ້ເພິ່ນຕິດຕັ້ງອັນໝ່ອງລ້າງມື. ຊ່າງວ່າລ້າງແຕ່ມືເດີ ຢ່າລ້າງໜ້າເດ້ ລາວວ່າ ເພາະວ່າຕັ້ງອັນຊ່າງອັນລ້າງມືເນາະ. ນີ້ພີ່ນ້ອງເອີຍ ມັນກະອອກລັກສະນະເປັນແບບນີ້ເນາະ. ໂຖສ້ວມເພິ່ນກະຕິດຕັ້ງແລ້ວພີ່ນ້ອງເອີຍເນາະ. ເຫຼືອແຕ່ເພິ່ນເກັບຂອບໂຕນີ້ເນາະ ຂຶ້ນອີກແຜ່ນໜຶ່ງພີ່ນ້ອງເອີຍ. ບ່າວຈັນຢາກໃຫ້ມັນເປັນຂອບແດ່ ເພາະວ່າລາຍກະເບື້ອງມັນມີໜ້ອຍ ຢູ່ບ້ານເຮົາມັນບໍ່ຄ່ອຍມີໃຫ້ເລືອກຫຼາຍເນາະ. ກໍເລີຍຊື້ໂຕຂອບໂຕນີ້ມາຕັດເຄິ່ງ ແລ້ວກະລາຍດອກໄມ້ຢູ່ເທິງໆເນາະ. ກະມື້ນີ້ຄືຊິສຳເລັດບໍ່ຊ່າງເນາະ? ຈັ່ງວ່າເດີບໍ່? ຮະ? ບໍ່ປານໃດ ມື້ນີ້ ມື້ອື່ນ ມື້ອື່ນນີ້ຮຽບຮ້ອຍເນາະ. ຮຽບຮ້ອຍ. ມື້ອື່ນອາດຈະບໍ່ເບິດມື້ຕິເນາະ. ເພາະວ່າມື້ນີ້ມັນເປັນງານລະອຽດແດ່ເນາະ ຕ້ອງໄດ້ເກັບງານກ່ອນວ່າຊັ້ນພີ່ນ້ອງເອີຍ. ໂອເຄເນາະ. ໃສ ປັບ ມັນມີຮູອອກຢູ່ບໍ່? ນີ້ ນ້ຳມັນຍັງອອກໄດ້ຄືເກົ່າຢູ່ນ້ຳເນາະ. ແຕ່ວ່າຕົວນີ້ສູງກວ່າບັດນີ້ ຕົວນີ້ໄຫຼເຂົ້າໄປບໍ່ໄດ້ ມັນໄຫຼອອກມາຢ່າງດຽວ. ໂອເຄ. ໂຕນ້ຳເສຍນ້ຳຫຍັງເອົາໄປທາງຫຼັງພຸ້ນໄດ໋. ໂດຍ ເຈາະອອກໄປພຸ້ນເລີຍເນາະ. ໄດ້ພີ່ນ້ອງເອີຍ. ເພາະວ່າເຮົາເຂົ້າມານີ້ຍັງຈະໄວ້ເຄື່ອງໄວ້ຫຍັງເດ້. ແມ່ນ ເອົາໄວ້ພວກອັນ ເປັນພວກແພັບເນາະ. ພວກແພັບພວກອັນນັ້ນຫັ້ນແຫຼະພີ່ນ້ອງເອີຍ. ລາຍການ ເອົາເນາະ ຂໍເວລາຊ່າງເພິ່ນອີກມື້ນີ້ພີ່ນ້ອງເອີຍ. ມື້ອື່ນກໍຄືຊິເກັບງານ ສ່ວນໂຄງຫຼັງຄາພຸ້ນນັ້ນຍັງບໍ່ທັນໄດ້ຕ້ອງແຫຼະພີ່ນ້ອງເນາະ. ຊ່ວງແດດພຸ້ນແຫຼະວ່າຊັ້ນຊະ ຊ່າງເພິ່ນກໍຊິ ໂອ້ ເນາະ ຊິທົນໄດ້ຢູ່ບໍ່ບາດນີ້ພີ່ນ້ອງເອີຍ. ເພິ່ນຊົງຊິຢາກໄດ້ເງິນໄດ້ຫຍັງແທ້ເນາະ. ງານບໍ່ແລ້ວບໍ່ໃຫ້ແລ້ວເວາະຊ່າງເນາະ. ເຈົ້າແລ້ວ ຝົນຟ້າອາກາດມັນບໍ່ສະດວກເນາະ. ເນາະ ເອົາສ່ວນຕົວຫ້ອງນ້ຳກ່ອນເນາະ. ໄດ້ ໄດ້ ຍັງແລ້ວມື້ອື່ນນີ້ກໍໄປເລີຍເດ້ເນາະ. ເອົາ ໃຫ້ຊ່າງເພິ່ນແລ່ນພວກລະບົບນ້ຳຫຍັງໃຫ້ກ່ອນພີ່ນ້ອງເອີຍ. ກໍຊິແຕກຕ່າງກວ່າເກົ່າແດ່ ເພາະວ່າຊິເປັນໝ່ອງກັ້ນອາບນີ້ ແລ້ວກໍໂຕນີ້ຈາກອ່າງນ້ຳເປັນແທ່ງວາງເນາະ. ຍັງບໍ່ແລ້ວພີ່ນ້ອງເອີຍ ດຽວຊ່ວງຄ່ຳຈັ່ງມາອັບເດດນຳກັນອີກເນາະ. ຊ່ວງນີ້ເບິ່ງຄ່າວໆສ່ຳນີ້ກ່ອນເນາະ. ກະໂລພື້ນນີ້ກະຈະຄ້າຍໆກັບອັນຕົວເກົ່າຢູ່ ແຕ່ວ່າມັນຊິເປັນອັນຫີນອ່ອນໂຕນີ້. ຕົວເກົ່ານະມັນເປັນອັນລາຍຫີນແຕກຊື່ໆເນາະ. ກະຕ່າງເກົ່າຢູ່ພີ່ນ້ອງເອີຍ. ເນາະ ຫ້ອງນ້ຳ ປ້າ ພີ່ນ້ອງເອີຍ ເຂົ້າຫ້ອງນ້ຳແລ້ວບໍ່ຢາກອອກພຸ້ນແລ້ວບາດນີ້ເນາະ. ຫ້ອງນ້ຳກັບຫ້ອງນ້ຳກວ້າງຊ້ຳ ມີຊິກແຊັກ ມີໝ່ອງອັນນັ້ນແດ່. ດຽວຊິໃຫ້ຊ່າງເພິ່ນອັນນັ້ນຢູ່ພີ່ນ້ອງເອີຍເນາະ ຕິດອັນນັ້ນໃຫ້ແດ່ ຍິງອັນນັ້ນໃສ່ຕາມຂອບມັນ ໃຫ້ເພິ່ນເຮັດໂຕນີ້ແລ້ວກ່ອນ. ອັນນັ້ນພໍຢູ່ບໍ່ຊ່າງ? ຂອບສີດຳນີ້ເນາະ ຂອບອັນນ່າສີດຳມັນນີ້ນະ ຫຼາຍຢູ່ເນາະ. ຍັງໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດເສັ້ນ. ໂອ້ຍ ຄືຊິພໍຢູ່ ໜຶ່ງ ພໍຢູ່ ເຫຼືອ ອັນນີ້ນະ ຍັງເບິ່ງບໍ່ຄ່ອຍອອກປານໃດ. ອ່ະເນາະ ໂອເຄຊະພີ່ນ້ອງເອີຍ ກະສຳລັບຄລິບນີ້ກະອັບເດດພໍ່ໃຫຍ່ 66 ປີ ເນາະ ຢາກໄດ້ຜູ້ສາວມາຈາກຝັ່ງໄທພຸ້ນ ພີ່ນ້ອງ ກາລະສິນເນາະ ຂຶ້ນມາຕາມຫາຮັກແທ້. ອ່ະເນາະ ພະເລິງແດດແດ່ມື້ນີ້ພີ່ນ້ອງເອີຍ. ໂອ້ ໄປນາພຸ້ນບໍ່ ນາໂຄກບໍ່? ປາດ ເພື່ອຊິຮອດເນາະ ໄກຊ້ຳ. ໂອ້ ພີ່ນ້ອງເອີຍເນາະ ແສງແດດແສງນາຍແດ່ ຖະໜົນຫົນທາງກະຄືຊິແຫ້ງແດ່ມື້ນີ້ ວ່າຊັ້ນຊະ. ໂຕ ລົມຫ້ວຍໆ ຄືຊິເບິດຢູ່ແລ້ວຫວາ ຝົນນີ້ ພີ່ນ້ອງເອີຍເນາະ. ເອົ້າ ໂອເຄ ພີ່ນ້ອງ ຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່ ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ ໄປ.